ສະຫວັດດີ ແລະ ສະບາຍດີ ມາພົບກັບບ່າວຄຳພັນອີກເຊັ່ນເຄີຍ. ມື້ນີ້ກະມາຢາມກັບຄືເກົ່າ. ມື້ນີ້ພາທຸກຄົນມາເລາະຫ້ວຍເດີ້ ມື້ນີ້ເລາະຫ້ວຍ ມາເຊົ້າເດີ້ໜຶ່ງ ເພາະວ່າກັບຫຼາຍຢ້ານສວຍເນາະ. ດຽວໄປເບິ່ງກັນເລີຍວ່າຊິໝານຫຼືບໍ່ໝານ. ມື້ 10 ປາຍລັງມື້ນີ້ 16 ລັງມື້ນີ້. ໄປເບິ່ງກັນເລີຍ ລັງແລກແຮ່ງໝານ. ເອົາແລ້ວ ນັ້ນ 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 ທ່ານຜູ້ຊົມ ໂຕນີ້ເປັນເຫຍື່ອກະປູ ໂຕນີ້ເຫຍື່ອກະປູນາເນາະ ເຫຍື່ອກະປູນາຕາມ. ໝານແລ້ວ ໝານແລ້ວ ລັງແລກແຮກໝານແລ້ວ ນີ້ ໜູນາ ໜູແດງ ໜູແດງ ໜູນາບ້ານເຮົາ. ໄປເບິ່ງລັງຕໍ່ໄປກັນເລີຍເນາະ ຊິເປັນແນວໃດ. ນີ້ກໍເປັນໜອງສະເນາະ ໜອງສະຫ້າຕອນ. ມື້ນີ້ພາທຸກຄົນມາເລາະຫ້ວຍເລາະຮ່ອງ. ອາກາດເຢັນໆໜ້ອຍໜຶ່ງ. ລັງທີສາມເຂົ້າມາ ລັງທີສາມເຂົ້າມາ. ເອົາແລ້ວ ລັງນີ້ກໍລະ ໂດນແລ້ວ ໂດນແລ້ວ. ໂອ້ ໜູນ້ອຍ ໜູນ້ອຍ ບໍ່ໃຫຍ່ປານໃດເນາະ. ໝານ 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 ໝານຢູ່ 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 ໝານຢູ່. ເຫຍື່ອປູນາເນາະ. ໄປເບິ່ງກັນຕໍ່ໄປເລີຍ. ເລາະຫ້ວຍ ນ້ຳຫ້ວຍແຫ້ງ ເລາະຫ້ວຍ ມາເລາະກິນ ມາເລາະກິນຫອຍ ກິນປູ ກິນປາ ກິນຕັກແຕນ. ແຕ່ວ່າບັດເຮົາລະມັນຕົ້ນຕາມເນາະ ຊິໝານບໍ່ມັນຕົ້ນ ລອງເອົາມັນຕົ້ນຕາມລອງເບິ່ງ. ລັງທີສາມເຂົ້າມາ ລັງທີສີ່ ໝານຫຼືບໍ່ໝານ? ບໍ່ລັ່ນເນາະ ລັງນີ້ເນາະ ບໍ່ລັ່ນ. ມັນ ໄປເບິ່ງກັນຕໍ່ໄປເລີຍ. ນີ້ ຍັງຊ້າແດ່ໜ້ອຍໜຶ່ງເນາະ ຕີນຍັງບໍ່ເຊົາ. ຝາກທຸກຄົນຕິດຕາມແດ່ເດີ ຝາກຂອບໃຈທຸກຄົນທີ່ຕິດຕາມ ຝາກຕິດຕາມເດີ້ ຊ່ອງບ່າວຄຳພັນ Channel. ປາດຄົນບູປ່າມື້ນີ້ ນີ້ລະ ຊີວິດອີສານ ຄົນບ້ານນອກບ້ານນາ ຫາກິນຕາມທຳມະຊາດແບບນີ້ແຫຼະ. ມາເບິ່ງຫຼັງທີຫ້າກັນເລີຍ ຟິວຫຼືບໍ່ຟິວ. ໂອ້ ບໍ່ມາເນາະ ທາງມັນກໍໃໝ່ໆ ແຕ່ບໍ່ມາ. ຂ້ອຍລະງຶດເຈົ້າແລ້ວ. ເປັນນ້ຳມັນເນົ່າຫວາ. ມາເບິ່ງອີກ. ຫຼັງນີ້ເປັນຈັ່ງໃດ? ບໍ່ລັ່ນອີກເນາະທ່ານຜູ້ຊົມ. ເປັນນ້ຳມັນບໍ່? ມື້ວານນີ້ມັນບໍ່ຄັກປານໃດເນາະ ເພາະວ່າຖືກມັນປະໄວ້ຫຼາຍມື້ ມັນລະກະແດງ ກະແດງມັນບໍ່ຫອມ. ຊິເອົາໄມ້ກໍບໍ່ມີບ່ອນເອົາ ກະເທີນໃສ່ເລີຍຊະ. ເອົາ ເບິ່ງຕໍ່ໄປອີກ ມື້ນີ້ຊິໝານຈັກໂຕມື້ນີ້. ບໍ່ລັ່ນອີກເນາະ. ໂອ້ ອອກມາຍັງບໍ່ລັ່ນວ່າ. ສະບາຍດີທຸກຄົນເດີ້. ມາຜູ້ດຽວຄືເກົ່າເນາະ ສາຍດຽວ ສາຍເດີນດຽວເດ້. ລວກແລ້ວເດ້ ໃສ່ລະ. ໂອ້ ຮອຍກັດມື້ຄືນນີ້ ແຕ່ວ່າບໍ່ໄດ້ໃສ່ເນາະ. ໄປ ໄປຕໍ່ເລີຍ. ບຸກນ້ຳມື້ນີ້. ຊິບໍ່ໄດ້ພາທຸກຄົນຊອກກັບບໍ່ມື້ນີ້? ຢ້ານຢູ່. ໂອ້ ບໍ່ລັນ ທາງບັກປີໃໝ່ແຕ່ບໍ່ລັນ ເຈົ້າຫຼາຍ. ພາທຸກຄົນເລາະຫ້ວຍອີກຄືເກົ່າເນາະ. ມາ ໜູຫຼາຍຢູ່ໜູນີ້ ແຕ່ວ່າເຫຍື່ອເຮົາບໍ່ດີ ມັນບໍ່ກິນບໍ່ຫອມ ມັນເລີຍບໍ່ກິນ. ຮອຍກັດໄມ້ ຮອຍກັດນີ້. ນັ້ນ ມາອີກແລ້ວ ໜູນ້ອຍທ່ານຜູ້ຊົມເອີຍ ໜູນ້ອຍ ນີ້ແຫຼະ ໜູນາບ້ານເຮົາສ່ຳນີ້ແຫຼະ. ບໍ່ໃຫຍ່ດອກ. ເບິ່ງກັນຕໍ່ໄປເລີຍເນາະ. ໝານກັບບໍ່ໝານ. ສາຍເຄັ່ງເລີຍ ສາຍເຄັ່ງ ລັນບໍ່ລັນ. ໂອ້ຍ ໜາມກັນເນາະ. ຈັ່ງໃດວະ ບໍ່ຢາກໝັ້ນບໍ ຄືບໍ່ລັນ. ມີຫ້ອຍກັດ. ມີຫ້ອຍກັດ ແຕ່ວ່າບໍ່ລັນ. ກັບມັນອັນນັ້ນໂພດເນາະ ຫ່າງໄກ. ຕາເວັນເລີ່ມອອກແລ້ວເນາະ ຍາມເຊົ້າຕາເວັນເລີ່ມອອກແລ້ວ. ຫຼັງນີ້ເຮົາໃຊ້ນ້ຳສຸມໄພເນາະ ຫຼັງນີ້ເນາະ. ບໍ່ລັນອີກ. ບໍ່ມີໜູບໍ່? ຫຼືວ່າບໍ່ມັກເຫຍື່ອຫວາ? ມີຮອຍກັດຢູ່ ມີຮອຍກັດແຕ່ວ່າບໍ່ລັນ. ແນວໃດວ່າກັດນີ້? ນີ້ລະ ໂອ້ຍ ໜາມກັນເນາະ. ໝານຫຼືບໍ່ໝານ. ບໍ່ລັດ. ຍັງເຫຼືອສອງຫຼັງເນາະທຸກຄົນ. ມື້ວານນີ້ມັນຕົ້ນບໍ່ໝັ້ນໃຈນີ້ນາ ມັນຕົ້ນແຫ້ວ ຊິໄປຊອກ ວ່າຈະຊິໄປຊອກໃສບາດ ກໍເລີຍໃສ່ເລີຍຊະ ບໍ່ມີໜູແນ່ບໍ. ມາ ມາຫຼືບໍ່ມານ? ບໍ່ລັນ. ບໍ່ຢາກມັນຕິ. ເຫຼືອສອງຫຼັງສຸດທ້າຍ ສອງຫຼັງສຸດທ້າຍ ມາລຸ້ນນຳກັນເລີຍເນາະ. ບໍ່ລັນອີກ. ໂອ້ ລັນ. ຄລິບນີ້ກໍຂໍຈົບສ່ຳນີ້ນະທ່ານຜູ້ຊົມ. ມື້ນີ້ບໍ່ໝານປານໃດມື້ນີ້.